ການລໍຖ້າອອກອໍເດີແບບຄົມໆ ແບບງາມໆ ນີ້ກໍເປັນອີກອັນໜຶ່ງທີ່ສຳຄັນຄືກັນເນາະ. ເປັນຫຍັງຈຶ່ງວ່າສຳຄັນ? ຄັນວ່າເຮົາລໍຖ້າດັກອອກໄມ້ແບບງາມໆ ໄມ້ທີ່ເຮົາໝັ້ນໃຈ ມັນໄປຕາມເຕັກນິກຂອງເຮົາແບບງາມໆ ໄປຕາມແຜນຂອງເຮົາແບບເປະໆ ໂອກາດທີ່ຈະມີກຳໄລງາມໆ ນີ້ກະສູງຄືກັນ ແລ້ວກະຄວາມສ່ຽງມັນກະຈະຫຼຸດລົງເນາະ. ລອງປຽບທຽບເບິ່ງ ຈາກທີ່ເຮົາອອກທຸກໄມ້ ອອກທຸກອໍເດີ ໂດຍບໍ່ມີການລໍຖ້າ ໄມ້ປະມານ 50% 60% ກໍກົດອອກ ກັບການລໍຖ້າຫາໄມ້ແບບຄົມໆ ໄປຕາມເຕັກນິກຂອງເຮົາ 80% 90% ລອງປຽບທຽບເບິ່ງ ໂຕໃດມີອັດຕາຊະນະສູງກວ່າກັນເນາະ. ລອງປຽບທຽບເບິ່ງ ບໍ່ວ່າລໍຖ້າບໍ່ໄດ້ ກໍຍ້ອນລໍຖ້າຄົນເກົ່າກັບມາ ກໍຍັງລໍຖ້າໄດ້. ລໍຖ້າປະມານ 5 ນາທີ 10 ນາທີ ເພື່ອອອກອໍເດີແບບງາມໆ ແບບຄົມໆ ເພື່ອສ້າງກຳໄລແບບງາມໆ ຄືກັນ. ບໍ່ວ່າລໍຖ້າບໍ່ໄດ້ ໂອ້ ກໍລອງປຽບທຽບເບິ່ງເນາະ. ຢາກໄດ້ກຳໄລແບບງາມໆ ກັບຄວາມສ່ຽງໜ້ອຍ ຕ່າງຈາກທີ່ອອກທຸກໄມ້ ແລະກະຄວາມສ່ຽງສູງ ກໍລອງປຽບທຽບເບິ່ງ ໂຕໃດມັນໂອເຄກວ່າເນາະ ກໍລອງເບິ່ງ. ສຳລັບຂ້ອຍເອງ ຂ້ອຍກະມີຄືກັນ ບາງຊ່ວງທີ່ອອກທຸກໄມ້ເນາະ ເຮົາຄວບຄຸມອາລົມຕົວເອງບໍ່ໄດ້ ກໍມີຄືກັນ. ແຕ່ຖ້າວ່າຂ້ອຍພາດສອງໄມ້ ຂ້ອຍກະຈະຢຸດກ່ອນ ຜ່ານໄປກ່ອນ ກໍຄືຈະລໍຖ້າໄມ້ທີ່ເຮົາວິເຄາະໄດ້ຈຶ່ງອອກໃໝ່ເນາະ. ຄັນວ່າເຮົາບໍ່ຢາກຕິດລົບໃດ໋ ກໍລອງຄິດເບິ່ງເນາະ ຄັນວ່າເຮົາຢາກມີກຳໄລ.